ເຫັນເຈົ້າທຸກຍາກແລ້ວເພິ່ນປະ. ໂດຍ. ບັດເຈົ້າໄດ້ຊະ ເຈົ້າເຫັນຜົວເຈົ້າທຸກຍາກແລ້ວເຈົ້າຍັງຊິປະຢູ່ບໍ່ເຈົ້າ? ໂດຍ. ບໍ່ ເຈົ້າຫາເຫັນຜົວເຈົ້າທຸກຍາກອັນນີ້ ເຈົ້າຍັງຊິປະຢູ່ບໍ່ຊະ? ໂດຍ. ເຈົ້າກໍຊິປະບໍ່? ໂດຍ ຜົວປະ. ບໍ່ ບ້ານໃດເຈົ້າ? ຄື ບ້ານລະອູ. ບ້ານ ບ້ານລະອູ. ບ້ານລະອູ. ເຈົ້າມາເອົາຜົວຢູ່ບ້ານນີ້? ໂດຍ. ເຈົ້າບໍ່ແມ່ນ ໂດຍ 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 ລ່ຳລວຍເດີ. ໂດຍ ໂດຍ. ໄປຫາເງິນ ໄປຫາເງິນມາລ່ຳລວຍ. ບໍ່ລ່ຳບໍ່ລວຍ. ໂດຍ. ເອົ້າ ກໍໃຫ້ລ່ຳໃຫ້ລວຍແຕ່ວ່າ. ໂດຍ ໄປຫາເງິນລ່ຳລວຍ. ໂດຍ ໂດຍ ໂດຍ. ມີຊ່ອຍນີ້ ຊິຊ່ອຍບໍ່ອັນນີ້ນະ? ເຈົ້າບໍ່ມີຊິຊ່ອຍ ເຈົ້າເລີຍໃສ່ຜາຍ. ໂດຍ. ໂອ້ ໂດຍ. ມີເງິນ ບໍ່ມີເງິນກໍເລີຍແຂນຜາຍແທນ. ໂດຍ. ໂອ້ ບໍ່ມີຊິຊ່ອຍເພິ່ນວ່າ. ໂອ້ ໃສ່ຕົວນີ້ແຫຼະຊິໄດ້ປອດໄພບໍ່? ເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍຢູ່ເຮືອນຢູ່ຊານຂອງເຂດຂອງທີ່ວ່າທາງອາຈານລາວເພິ່ນເຄີຍເຂົ້າມາຖ່າຍກັບບ່າວລີ ພີ່ນ້ອງເອີຍ. ບ້ານນີ້ ບ້ານອີ່ຫຍັງເນາະ ພີ່ນ້ອງ ທາງແບ່ເຂົ້າມາທາງເມືອງນອງພຸ້ນແຫຼະ ພີ່ນ້ອງເອີຍ. ເຮືອນຊານທີ່ວ່າທາງບ່າວລີເພິ່ນຖາມວ່າ ເອົາເຊືອກຟາງມັດເອົາຫັ້ນແຫຼະ ພີ່ນ້ອງເອີຍ. ເປັນເຂດ ຈັກເພິ່ນຊື່ວ່າຈັ່ງໃດເນາະ ພີ່ນ້ອງເອີຍ. ທາງບ່າວໄລກໍເຂົ້າມາເປັນຄັ້ງແລກເນາະ ພີ່ນ້ອງເອີຍ. ດຽວຈັ່ງຊິເຂົ້າໄປຖາມໄຖ່ທາງເພິ່ນເບິ່ງເນາະ ພີ່ນ້ອງເອີຍ ວ່າເພິ່ນຊື່ຈັ່ງໃດ ຢູ່ກິນຈັ່ງໃດເນາະ ພີ່ນ້ອງ ເຮືອນຊານຢູ່ກັນຈັກຄົນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ເປີດພາບມາບັດນີ້ກໍຢູ່ໃນເທິງຫົວເຮືອນຂອງໄອ້ ຈັກຊື່ຫຍັງ ພີ່ນ້ອງ. ດຽວຈັ່ງໄປຖາມພ້ອມໆກັນເລີຍເນາະ ພີ່ນ້ອງເອີຍ ໄປຮູ້ພ້ອມໆກັນເລີຍເນາະ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊື່ຫຍັງເນາະ ພີ່ນ້ອງ. ດຽວກ່ອນຊິເຂົ້າໄປກະຊິພາພໍ່ແມ່ພີ່ນ້ອງເບິ່ງລອບໆເຮືອນເພິ່ນກ່ອນເນາະ ພີ່ນ້ອງເອີຍ ຈັ່ງຊິເຂົ້າໄປຖາມໄຖ່ທາງເພິ່ນເນາະ ພີ່ນ້ອງເອີຍ. ໄປ ເອົາເນາະ ພີ່ນ້ອງເອີຍ ຫຼັງນີ້ກັນເນາະ ພີ່ນ້ອງ ເອົາເສົາດາມໄວ້ ພີ່ນ້ອງເອີຍ. ໂອ້ ລົດຈັກເພິ່ນກະເນາະ ຈັກໂຊຕາຍອີ່ຫຼີອັນນີ້ ພີ່ນ້ອງ. ໂອ້ ໄມ້ກະຈາດເນາະ ໂອ້ ປ້າຍຕີນກາໄວ້ແລ້ວ ພີ່ນ້ອງເອີຍ. ໂອ້ ຈັບຈອງໄວ້ຢູ່. ອັນນີ້ກໍເລີ່ມເຊຄືເຮືອນນ້ອງນ້ຳ ເຮືອນເຊຄືກັນແຫຼະ ພີ່ນ້ອງເອີຍ. ຕາມເບິ່ງນີ້ກະເນາະ ນີ້ ເຊຄືກັນ ພີ່ນ້ອງເອີຍ ລາມໄວ້ຢູ່ນີ້ກະເນາະ. ເສົາ ບໍ່ຮູ້ວ່າຊິລົ້ມມື້ໃດນີ້ ເງີງໄດ້ ພີ່ນ້ອງເອີຍເນາະ. ເຮືອນນ້ອງນ້ຳຍັງວ່າມີສາຍສະເຕດຶງໄວ້ ພີ່ນ້ອງເອີຍ ອັນນີ້ບໍ່ມີເລີຍເນາະ. ໂອ້ ໂທ້ ພີ່ນ້ອງເອີຍ ແຕ່ວ່າຫຼັງນີ້ບໍ່ຮູ້ວ່າຢູ່ກັນຈັກຄົນ ພີ່ນ້ອງເອີຍ. ແຕ່ວ່າສະພັງເບິ່ງໃນຄລິບຂອງບ່າວລີວ່າຢູ່ກັນແປດເກົ້າຄົນພຸ້ນໃດ໋ ພີ່ນ້ອງເອີຍ ສ່ຳກັນກັບເຮືອນຂອງນ້ອງນ້ຳເພິ່ນຄືກັນ ພີ່ນ້ອງເອີຍ. ດຽວເຮົາຈຶ່ງເຂົ້າໄປຖາມເພິ່ນອີກທີເນາະ ພີ່ນ້ອງເອີຍ ວ່າເພິ່ນຢູ່ກັນຈັກຄົນເນາະ. ໂທ້ ຖືວ່າໜັກໜ່ວງຢູ່ເນາະ ພີ່ນ້ອງເອີຍ. ຫຼັງນີ້ກໍຄັນວ່າຢູ່ກັນເກົ້າຄົນ 10 ຄົນກັນເນາະ ຖືວ່າໜັກໜ່ວງເຕີບ ພີ່ນ້ອງເອີຍ. ແຕ່ວ່າຊາເຫັນກະແຊວໆຢູ່ເດ້ ພີ່ນ້ອງເອີຍ ຢູ່ໃນເທິງເຮືອນຫັ້ນກະເນາະ ທັງເດັກນ້ອຍຜູ້ໃຫຍ່ເນາະ. ໂທ້ ແຕ່ວ່າເສົານີ້ຕິໄປຄັກອີ່ຫຼີ ພີ່ນ້ອງເອີຍ. ນີ້ ເງີງແນວໃດນີ້ ຂຶ້ນມານີ້ ເອັນ ເອົາຕົວນີ້ດຶງໄວ້ບັດນີ້ ພີ່ນ້ອງ. ເອົາເສົານີ້ດຶງໄວ້ ຈອງໄວ້ ເຊືອກມັດຢູ່ນີ້ ເອົາເຫຼັກລວດມັດໄວ້ ພີ່ນ້ອງເອີຍ ເຫຼັກລວດມັດໄວ້ເນາະ. ໂທ້ ຄ່ຳຢູ່ເນາະ ພີ່ນ້ອງເອີຍ ຄ່ຳໜ້າຄ່ຳຫຼັງຢູ່ ທາງເຮືອນເພິ່ນນີ້ກະ ໂອ້ ນີ້ ກະຈາດກະໝຸ່ນມາແລ້ວ. ຕົວນີ້ກະເອັນເບິດແລ້ວພີ່ນ້ອງເອີຍ. ຖືວ່າໄປລະ ໄປຫຼາຍເຕີບແລ້ວພີ່ນ້ອງເອີຍ. ກໍບໍ່ໄດ້ແຕກຕ່າງກັບເຮືອນນ້ອງນ້ຳເພິ່ນຕອນທີ່ວ່າເຂົ້າໄປຫາທາງນ້ອງນ້ຳເພິ່ນແລກໆຫັ້ນແຫຼະພີ່ນ້ອງເອີຍ. ແຕ່ກະອັນນີ້ກະຊິດີກວ່າໜ້ອຍໜຶ່ງພີ່ນ້ອງເອີຍ. ຍັງບໍ່ເຊສ່ຳເຮືອນນ້ອງນ້ຳເພິ່ນປານໃດເນາະພີ່ນ້ອງເອີຍ. ເອົາ ໂອເຄຊະເນາະ ດຽວຈັ່ງເຂົ້າໄປ ດຽວເຂົ້າໄປພູດຄຸຍກັບເຈົ້າຂອງເຮືອນເພິ່ນກັນເລີຍເນາະພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ. ຜູ້ທາງນັ້ນກໍດາມໄວ້ຢູ່ພີ່ນ້ອງເອີຍ. ເອົາ ສະບາຍດີເດີເນາະ. ເຈົ້າບໍ່ເປັນເຈົ້າຂອງເຮືອນນີ້? ໂອ້ ເຈົ້າເນາະ. ອັນຜູ້ທີ່ວ່າອັນທາງບ່າວລີເພິ່ນມາຖ່າຍຕອນນັ້ນນະ ເປັນເມຍເຈົ້າບໍ່? ໂດຍ ເມຍເຮົາ. ເມຍເຈົ້າ. ນີ້ໄມໃຫ້ນະ. ຢ້ານບໍ່? ມັນບໍ່ລະເບີດດອກ. ຢູ່ກັນຈັກຄົນເຮືອນຫຼັງນີ້? 10 ຄົນເດ້. 10 ຄົນ. 10 ຄົນ. ອ້າຍເຮົາ ອ້າຍເຮົາພໍ່ຮ້າງ. ພໍ່ຮ້າງ. ນີ້ນ້ອງເຮົາແມ່ຮ້າງ. ມາ ຈະມາຢູ່. ອັນອ້າຍກໍພໍ່ຮ້າງ. ໂດຍ. ນ້ອງກໍແມ່ຮ້າງ. ແມ່ຮ້າງໝົດ. ເລື່ອງ ໂອ້ ເລື່ອງລູກໝົດ. ມີລູກຈັກຄົນບັດນີ້? ເພາະອ້າຍເຮົານັ້ນບໍ່? ໂດຍ. ສອງ. ສອງ. ໂດຍ. ນ້ອງ ນ້ອງເດ້ ນ້ອງຈະໄດ້ບັດ ນ້ອງສອງ. ເອົາມາຢູ່ນຳກັນເບິດເລີຍບັດນີ້? ເອີ ຢູ່ນຳກັນໝົດເລີຍ 10 ຄົນ. 10 ຄົນ. ມີແຕ່ຜູ້ດຽວເຮົານີ້ລ້ຽງ. ຜູ້ດຽວເຈົ້າຫາລ້ຽງ? ໂດຍ. ເຈົ້າເຮັດວຽກງານຫຍັງບັດນີ້? ເຮັດວຽກທຳງານຮັບຈ້າງເຂົາ. ໄປເຮັດ ໄປຮັບຈ້າງຫຍັງຫັ້ນນະ? ຮັບຈ້າງກ້ວຍນະ. ຕັດຫຍ້າ. ຮັບຈ້າງຕັດກ້ວຍ ຕັດຫຍ້າ. ຕັດຫຍ້າ. ຈ້າ. ເນາະ ຢູ່ກັນ 10 ຄົນ ມັນບໍ່ຫັກບໍ່ເຮືອນຢ່າງນີ້? ໂອ້ຍ ຫັກແຫຼະ. ເອັນເບິດລະພີ່ນ້ອງເອີຍ. ເພໝົດແລ້ວ. ໄດ້ແລ້ວປະມານ 10 ປີແລ້ວ. ຈັກປີລະເຮັດ? 10 ປີ. ແຕ່ມູນພໍ່ເຮົານີ້ ມູນພໍ່ ເຮົາບໍ່ມີເລີຍ. ມູນພໍ່ເຮົາມັນຕາຍແລ້ວ 5 ປີແລ້ວ. ພໍ່ນະເສຍແລ້ວ? ເສຍແລ້ວ. ອໍ ມູນພໍ່ເຮົາແຫຼະເຮັດ. ອັນນີ້ເຈົ້າເຮັດບໍ່ອັນນີ້ນະ? ອໍ ເສົາຍັງຄືດາມຫຼາຍຕົ້ນແທ້ນີ້. ມັນຍັງລົ້ມແຫຼະ. ຢ້ານມັນລົ້ມບໍ່? ເອີ ຝົນຕົກນີ້ລົ້ມແທ້. ມັນເຄີຍລົ້ມຢູ່ບໍ່ນີ້? ຄັນຝົນຕົກນີ້ມັນລົ້ມນີ້ ລົມແຮງນີ້ເຮົາໜີເດ້ ດຶກ ໜີ ເຮົາໜີເດ້. ຢ້ານ ໜີ ຊິໜີໄປຢູ່ໃສບັດນີ້? ໜີພຸ້ນ ເຮືອນເຂົາ. ເຮືອນ ເຮືອນຫຼັງນີ້ນີ້. ເຮືອນເອື້ອຍນ້ອງເຈົ້າບໍ່ນີ້ນະ? ບໍ່ ເຮືອນເຂົາໃນບ້ານ. ເຮືອນຄົນໃນບ້ານ. ປຸບ ໄປປຸບ. ຢ້ານຄຸບ ຢ້ານມັນລົ້ມນີ້ ໂອ້ຍ ຕາຍໝົດ 10 ຄົນ. ໂອ້ ລົ້ມນີ້ ໂອ້ຍ ບໍ່ຕາຍກໍເຈັບຫຼາຍເຕີບຫັ້ນແຫຼະ ບໍ່ຕາຍກໍເນາະ. ວຽກບໍ່ໄດ້ເລີຍ. ຢ້ານ. ມື້ນີ້ບໍ່ໄດ້ໄປເຮັດວຽກບໍ່ຊະມື້ນີ້? ມີ ບໍ່ມີນະ. ບໍ່ມີ. ເຮົາບໍ່ໄດ້ຈ້າງນະ. ເຮົາບໍ່ໄດ້ຈ້າງ ຄັນເຂົາໄປຮັບ ເຂົາຈ້າງນັ້ນ ຮັບຈ້າງໄດ້ມື້ໜຶ່ງຈັກພັນ ໄດ້ຈັກແສນ? ໄມ້ນີ້ ເອົາຄຸນມັນບໍ່? ທີ່ເຈົ້າໄປເຮັດແຕ່ລະມື້ຫັ້ນແຫຼະ. ມື້ນັ້ນ 2 ແສນ. 2 ແສນ. ໂດຍ ຊື້ເຂົ້າກິໂລ. ຊື້ເຂົ້າໂລກິນ. 15 ໂລ 15,000 ໂລໜຶ່ງ. ກິໂລລະ 15,000. ໂດຍ. ດຽວຊິຊື້ຈັກໂລມື້ໜຶ່ງຈັ່ງຊິພໍກັນກິນ? 2 ແສນນີ້ ໄດ້ 2 ແສນນະ ຊື້ 2 ແສນ. ຊື້ 2 ແສນນີ້ກໍກິນ ໄດ້ 2 ແສນ ຊື້ 2 ແສນ. ກິນໄດ້ຈັກມື້ບັດນີ້? 2 ແສນນີ້ປະມານເຮືອນເຮົານັ້ນສອງມື້ກິນ. 2 ແສນກິນໄດ້ສອງມື້. ສອງມື້. ໂອ້ ຖືວ່າປະຢັດສຸດໆເດ້ນີ້ເນາະ. ໂດຍ. 10 ໂລຕໍ່ແສນປາຍເດ້. 10 ໂລຕໍ່ແສນປາຍເນາະ. ໂດຍ 10 ໂລແສນປາຍ. 10 ຄົນນີ້ກໍໂຍ ຊອບ ກິນມື້ໜຶ່ງນີ້ກໍເກືອບເບິດແລ້ວ. ເອີ ໝົດ. 50 ໂລໄດ້ປະມານ ຄັນສົມມຸດເຂົ້າກະສອບໜຶ່ງນີ້ກິນໄດ້ຮອດບໍ່ເດືອນ? ບໍ່ຮອດ. ບໍ່ຮອດ. ອາທິດປາຍ. ອາທິດປາຍ. ເອີ ອາທິດປາຍໝົດເລີຍ. 10 ຄົນເນາະ. ໂດຍ ອັນ 50 ໂລ. ແລະມີຜູ້ໃຫຍ່ຢູ່ຈັກຄົນບັດນີ້? ຜູ້ໃຫຍ່ໆນີ້ບໍ່? ແບບວ່າຜູ້ໃຫຍ່ ຜູ້ທີ່ເຮັດວຽກເຮັດງານໄດ້. ອ້າຍເຮົາ ເຮົາສອງນີ້. ໄປເຮົາໜີ ແລ້ວກໍເມຍເຈົ້າ. ໂດຍ. ແລ້ວກໍນ້ອງເຈົ້າ. ນ້ອງເຮົານີ້. ໄປເຮັດວຽກນຳກັນເບິດບໍ່? ໂດຍ ມາເຮັດວຽກນຳກັນ. ຄົນໝັ້ນນັ້ນ ຜູ້ຍິງເຂົາເອົາ ຄັນໄປງັດນີ້ ຜູ້ຊາຍເຂົາເອົາ. ເຈົ້າຊື່ວ່າຈັ່ງໃດເຈົ້າ? ຊື່ເຮົານີ້? ແມ່ນ. ຊື່ຈອງ. ຮະ? ຈອງ ຈອງ. ຈອງ. ໂດຍ. ບ່ວງ ເປັນບ່ວງເປັນຈອງຈັ່ງຊີ້ບໍ່? ໂດຍ ຈອງ. ຈອງເນາະ. ໂດຍ. ເພິ່ນເອີ້ນບ້ານ ບ້ານຫຍັງອັນນີ້ນະ? ບ້ານສະທຶມ. ບ້ານສະທຶມ. ໂດຍ. ບ້ານສະທຶມເນາະ. ບ້ານສະທຶມນ້ອຍ. ບ້ານສະທຶມນ້ອຍ. ໂດຍ. ໃສຊະບ້ານສະທຶມໃຫຍ່ບັດນີ້? ພຸ້ນ ບ້ານສະທຶມໃຫຍ່ ເຮືອນບ້ານພໍ່ຊາມນັ້ນເດ້. ທີ່ວ່າກາຍຂົວມານີ້ບໍ່? ໂດຍ. ຢູ່ໝ່ອງໃດ? ອັນນັ້ນກາຍບ້ານເຮົານີ້. ອໍ ຢູ່ຕໍ່ໆກັນນີ້ບໍ່? ເອີ ຕໍ່ນະ. ໂດຍ ໂດຍ. ເມືອງເຊໂປນເຮົາຢູ່ ບໍ່ແມ່ນເມືອງນອງ. ເຈົ້າຢູ່ເມືອງເຊໂປນບໍ່ນີ້? ໂດຍ. ຍັງບໍ່ໄດ້ຂຶ້ນກັບເມືອງໃດ ເມືອງນອງບໍ່ນີ້? ບໍ່ ເມືອງນອງ ບ້ານແຈນ ເມືອງນອງ. ອໍ ຂ້າບ້ານເຮົານີ້ ເຮົາໄປພຸ້ນເມືອງເຊໂປນ. ຖ້າບ້ານເຈົ້າລົງໄປພຸ້ນນີ້ເປັນເມືອງເຊໂປນ. ໂດຍ. ເອີ ຍັງຢູ່ເມືອງເຊໂປນຢູ່ນີ້ເນາະ. ໂດຍ ເມືອງເຊໂປນ. ໂດຍ ໂດຍ. ໂອ້ ຖືວ່າເມືອງເຊໂປນນີ້ກໍກວ້າງເຕີບເດ້ນີ້ເນາະ. ກວ້າງ ເມືອງນອງກໍກວ້າງຫຼາຍ. ກວ້າງເຕີບແລ້ວພີ່ນ້ອງເອີຍ. ຢູ່ກັນ 10 ຄົນໄປຫຼັບໄປນອນກັນແນວໃດນີ້ນະ? ເຮົານອນກັບເມຍເຮົາພຸ້ນ ນອນເຮືອນນ້ອຍໆນັ້ນ. ຫຼັງນ້ອຍໆຢູ່ແຈນັ້ນບໍ່? ໂດຍ. ຢູ່ນີ້ອ້າຍເຮົາ ນ້ອງເຮົາ ແມ່ເຮົາ ລູກ ແມ່ ນ້ອງເຮົາ ແມ່ພ້ອມ. ແມ່ພ້ອມ. ເຈົ້າມີລູກຈັກຄົນເຈົ້າ? ຜູ້ໜຶ່ງ. ຜູ້ໜຶ່ງ. ໂດຍ. ເອົາແຕ່ປີປາຍແຫຼະ. ບໍ່ຮອດ 2 ປີ ປີປາຍ. ແຕ່ງງານແລ້ວບໍ່? ແຕ່ງແລ້ວ ມີແຕ່ງ ມີແຕ່ຮີດເຂົ້າ ເງິນຍັງບໍ່ທັນຈ່າຍ. ແຕ່ງຊື່ ແຕ່ເງິນຍັງບໍ່ໄດ້ຈ່າຍ. ຍັງ ເອົ້າ ບໍ່ມີ. ແນວນີ້ກໍມີເນາະ. ດຽວນີ້ບໍ່ມີ ດຽວນີ້ກໍບໍ່ມີ. ໂອ້ ແນວນີ້ກໍມີເນາະ ແບບວ່າແຕ່ງແລ້ວເງິນຍັງບໍ່ໄດ້ຈ່າຍກໍໄດ້ເນາະ. ເອີ. ໂອ້ ມັນກໍຄັກແລ້ວ. ເພາະເຂົາເຫັນເຮົາທຸກ. ເອົາ ແບບວ່າຜູ້ໃດທຸກກໍເພິ່ນບໍ່ເອົາເງິນໄດ້ບໍ່? ເອົາເງິນແຕ່ເຮົາບໍ່ມີເດ້. ເຮັດແນວໃດຕິ ມັນບໍ່ມີເນາະ. ເຮັດແບບເຂົາເຫັນເຮົາກໍບໍ່ມີໂມງ ເຮົາໃຫ້ນັ້ນຊາບ ເຂົາໃຫ້ເຂົາຊາບໂມນັ້ນແລ້ວ. ໂດຍ. ຮີດເຂົ້ານະ ແບບເງິນນີ້ຈ່າຍຕາມຫຼັງກໍໄດ້ ຄັນມີມື້ໃດກໍຈ່າຍມື້ນັ້ນ. ແບບບໍ່ມີເລີຍ 2 ປີນີ້ບໍ່ມີເລີຍ. 2 ປີບໍ່ມີເລີຍ. ບໍ່ມີເລີຍ. ແຕ່ເງິນຊິຊື້ເຂົ້າກິນນີ້ກໍຍັງບໍ່ພໍເນາະ. ໂດຍ. ຈັກວ່າຈັກຄົນພີ່ນ້ອງເອີຍ ບໍ່ໄດ້ເຮັດໄຮ່ເຮັດນາບໍ່ຊະ? ເຮັດຢູ່ ມັນບໍ່ກຸ້ມຫຼາຍຄົນ ດິນບໍ່ໄດ້ກວ້າງ. ເຈົ້າມີໄຮ່ມີນາຢູ່ບໍ່? ນາບໍ່ມີນະ. ມີແຕ່ໄຮ່. ມີແຕ່ໄຮ່. ດິນກວ້າງຢູ່ບໍ່ດິນ? ດິນນຳບໍ່ກວ້າງປານໃດ. ບໍ່ມີບ່ອນເຮັດ. ອັນດິນທີ່ປຸກເຮືອນຢູ່ດຽວນີ້ກໍເປັນດິນຂອງເຈົ້າບໍ່? ນີ້ດິນເຮົາແຫຼະນີ້. ອໍ ເປັນດິນຂອງເຈົ້າເອງເນາະ. ດິນ. ໃຊ້ຮອດໃຊ້ດິນເຈົ້າ ຮອດໄປພຸ້ນ ຮອດໄປ ຮອດ ແມ່ນ ແມ່ນບໍ່ ບໍ່ ຄ່າສວນນີ້ນະ? ບໍ່ ຮອດຂຸມບອມນະ ດິນເຮົາໝົດ. ໃສ? ອັນນັ້ນຂຸມບອມຢູ່ພຸ້ນ. ພຸ້ນບໍ່? ໂດຍ. ອໍ ຢາກຕັ້ງເຮືອນໃໝ່ແລ້ວບໍ່ມີເງິນເລີຍ. ອໍ ໂອ້ ກໍກວ້າງເຕີບຢູ່ຊັ້ນເນາະ. ກວ້າງ. ແຕ່ວ່າບໍ່ມີເງິນບຸກເບີກເນາະ. ໂດຍ. ບໍ່ມີເງິນໃນ ເຂົ້າກິນກໍບໍ່ພໍ ບຸກເບີກ ມີເງິນ. ໂດຍ. ຍັງບໍ່ພໍເຂົ້າກິນ ຊື້ເຂົ້າ. ເຮັດໄຮ່ປີໜຶ່ງໄດ້ປີລະຈັກຊອບຊະ? ປະມານ 10 ຊອບ. 10 ຊອບ. 10 ຊອບ ໄດ້ 10 ຊອບ ປະມານ 2 ເດືອນໝົດ. 2 ເດືອນກໍເບິດ 10 ຊອບເນາະ. ໂດຍ. 10 ຊອບ ເຂົ້າໄຮ່ເດ້. ໂດຍ. ເຂົ້າຊອບນຳເຂົ້າ ເຮົາຊື້ເຂົ້າຕະຫຼາດ ໂອ້ ໄດ້ລະປະມານ 2 ເດືອນ. ຊອບ ນີ້ກໍ 10 ຊອບເຂົ້າໄຮ່ ໂອ້ ຕາມ ຊອບເຂົ້າເປືອກເນາະ. ໂດຍ. ບໍ່ແມ່ນຊອບເຂົ້າສານພີ່ນ້ອງ. ໂດຍ. 10 ຊອບເຂົ້າເປືອກ ຄັນ 10 ຊອບເຂົ້າສານກໍຊິໄດ້ຫຼາຍເດືອນຢູ່ເນາະ. ໂດຍ. ແຕ່ມັນບໍ່ກຸ້ມເດ້. ໄປຫາເງິນຫຼາຍຄົນຊື້ເປັນກະສອບເອົາກໍບໍ່ໄດ້ບໍ່ຊະ? ບໍ່ມີເລີຍກະສອບດຽວນີ້. ເຮົາຊື້ມີແຕ່ກິໂລ. ຊື້ກິນເປັນໂລກິນແລ້ວບໍ່ ດຽວນີ້ກໍ? ຊື້ກິໂລ ບໍ່ມີເລີຍສອບ. ໂດຍ ໂດຍ. ມີຈັກສອບເລີຍ ມີແຕ່ຊື້ກິໂລ ຜູກຢູ່ບ້ານອັນນີ້ແຫຼະ. ຂາຍ ບ້ານຈະເຖິງນະ. ໄປຕະຫຼາດກໍໄປບ້ານດົງພຸ້ນແຫຼະນີ້ເນາະ. ນີ້ຢູ່ບ້ານຈະເຖິງກໍເຂົາຂາຍ. ບ້ານຈະເຖິງ ບ້ານຈະເຖິງໃຫຍ່ເຂົາຂາຍ. ບ້ານເຮົາບໍ່ມີ ຢູ່ບ້ານເຮົາ. ມີຈັກຫຼັງຄາບ້ານ? ໄດ້ລະປະມານ 27. 27 ຫຼັງຄາ. ໂອ້ ໝົດລະ ບ້ານ 27 ໄດ້ 27. ແຕ່ວ່າແຖວນີ້ສວນກ້ວຍສວນຫຍັງຫຼາຍເນາະ. ເອີ ຫຼາຍ ເພິ່ນເຮັດກ້ວຍ ສວນເຂົ້າບໍ່ມີ. ເຈົ້າບໍ່ມີບໍ່ສວນກ້ວຍ? ບໍ່ມີເລີຍ. ບໍ່ມີ. ເຈົ້າບໍ່ໄດ້ປູກກ້ວຍນຳເພິ່ນຄືເພິ່ນບໍ່? ປູກກ້ວຍນີ້ຫາບໍ່ມີ. ເຈົ້າບໍ່ມີດິນປູກບໍ່ ຫຼືວ່າແນວໃດ? ບໍ່ມີ. ເອົາ ເຮົາຂາຍແລ້ວແຕ່ກີ້. ຂາຍ ຂາຍແລ້ວ. ເຈົ້າຂາຍດິນນະບໍ່? ເອົາເມຍ. ເຈົ້າຂາຍໄປແຕ່ງເມຍບໍ່? ໂດຍ ພໍ່ເຮົາຂາຍ. ພໍ່ບໍ່? ໂດຍ. ໃຊ່ວ່າໄອ້ວ່າແຕ່ງເມຍນີ້ຍັງບໍ່ໄດ້ຈ່າຍເງິນໃຊ່? ບໍ່ມີ ແບບເຮົາ ແຕ່ແບບອັນນັ້ນ ເຮົາຂາຍດິນ ເຮົາຢາກຊື້ໝູ ເຈົ້າຢາກຊື້ຄ່ານ້ຳມັນລົດ. ເຮົາກັບເຂົາຢູ່ບ້ານນີ້ຢາກໄປນຳນະ ບໍ່ມີຫຍັງກິນ ເຫັນ ເຮົາຊື້ນັ້ນ ຊື້ເຄື່ອງກິນໃຫ້ເຂົາ. ໂດຍ ໂດຍ ເຂົາໄປນຳ ບໍ່ມີເຄື່ອງກິນ ແຕ່ເງິນບໍ່ມີເລີຍ. ເຮົາຂາຍດິນເຮົາແຕ່ 4 ລ້ານ. 4 ລ້ານກີບນີ້? 4 ລ້ານກີບ. ແຕ່ຕອນເຮົາເຂົ້າມັງເຫັນ ຂາຍປະນະ. ກວ້າງນີ້ກວ້າງບໍ່ດິນທີ່ຂາຍ? ກວ້າງແລ້ວ ດິນນັ້ນໄດ້ແລ້ວປະມານຕາໜຶ່ງ. ເຮັກຕາໜຶ່ງພຸ້ນ? ໂດຍ. 4 ລ້ານກີບ. ໂດຍ. ພຸ້ນ ໂອ້ ພຸ້ນ ເຂົາປູກ ເນາະ ໂອ້ຍ ງາມໆນີ້ ເຮົາເສຍດາຍ. ຄັນແມ່ນຂາຍຊຸມື້ນີ້ກໍໂຢ ໂອ້ ໄດ້ຫຼາຍແສນ ໄດ້ເປັນແສນພຸ້ນແຫຼະເນາະ. ແຕ່ຊະ ນີ້ຄັນປູກກ້ວຍໄດ້ປະມານ 80 ເຮົາຊື້. ນີ້ເຮືອນໝໍນີ້ມັນຂາຍສວນກ້ວຍມັນ 80 ລ້ານ 85 ມັນເຮັດເຮືອນມັນເລີຍ. ໂດຍ ໂດຍ ຄືກ້ວຍນີ້ເຮົາຕັດຂາຍໄດ້ຕະຫຼອດເນາະ. ໄດ້ ກ້ວຍ ນີ້ຂາຍດິນແລ້ວເລີຍ. ຂາຍດິນນີ້ຄືແລ້ວເລີຍພີ່ນ້ອງເອີຍ. ແລ້ວເລີຍ ບໍ່ມີ. ຂາຍໄດ້ແຕ່ເທື່ອດຽວເທົ່ານັ້ນ. ໂດຍ. ຄັນເຮົາເກັບໄວ້ປູກກ້ວຍປູກຫຍັງ ເຮົາກໍຊິໄດ້ກິນໄດ້ຂາຍໄປຕະຫຼອດເນາະ. ໂດຍ. ນັ້ນແຫຼະ ທຸກເລີຍ ບໍ່ມີເລີຍ. ບໍ່ມີບ່ອນເຮັດ. ຄັນເຮົາມີດິນນີ້ ມີສວນກ້ວຍໂດຍ ບໍ່ເຮັດວຽກເຂົານັ້ນ ຂາຍກ້ວຍກໍໄດ້. ອັນນີ້ ແລະໂຕທີ່ເຈົ້າໄອ້ປູກ ໄອ້ເຂົ້າປູກຫຍັງ ຄືບໍ່ປ່ຽນມາເປັນສວນກ້ວຍຊະ? ປ່ຽນປູກສວນອັນນັ້ນ ສວນມັນນະບໍ່? ຈະປູກມັນນະ? ປູກມັນນະ. ບໍ່ຮອດຕາໜຶ່ງອະ. ປະມານໄດ້ລະ ບໍ່ຮອດດິນນີ້ ບໍ່ຮອດໃນດິນນັ້ນ. ບໍ່ຊ່ຳດິນເຮືອນນີ້ຊ້ຳບໍ່? ເອີ ຊ່ຳເຮືອນນີ້ຮອດໄປພຸ້ນ ດິນເຮົາ ຮອດເຮືອນອັນນັ້ນ. ມັນບໍ່ກຸ້ມ. ເອົາໄວ້ປູກເຂົ້າເນາະ. ໂດຍ. ໄວ້ປູກເຂົ້າ ນຳເຂົ້າພີ່ນ້ອງ. ບໍ່ກຸ້ມ ຫຼາຍຢູ່ບ້ານເຮົາ ຢູ່ເຮືອນເຮົາຢູ່. ມີເດັກນ້ອຍກັນຈັກຄົນຢູ່? ເດັກນ້ອຍນີ້ ເດັກນ້ອຍຫຼາຍແລ້ວເນາະ. ໂອ້ ເດັກນ້ອຍນີ້ປະມານເຈັດຄົນ. ເຈັດຄົນ. ລູກເຮົາຜູ້ໜຶ່ງ ລູກອ້າຍເຮົາສອງ ລູກນ້ອງເຮົາ ຫ້າ ສອງ ຫ້າ ຫົກຄົນ. ຫ້າຄົນ ຫົກຄົນ. ໂດຍ. ແລ້ວຜູ້ເຮົາຜູ້ໃຫຍ່ນີ້ສີ່ຄົນ 10 ຄົນ. 10 ຄົນພໍດີເນາະ. ໂທ້ ພີ່ນ້ອງ ຫຼາຍ. ແບບກິນເຂົ້າກິນນ້ຳ ເຮັດກັນຈັກພາບັດນີ້? ກິນພ້ອມກັນເລີຍບໍ່ ກິນເຂົ້າ ຫຼືວ່າກິນຄົນລະເທື່ອ? ຫຼືວ່າເຮັດກິນໃຜກິນມັນບໍ່? ບໍ່ແມ່ນກິນເບື້ອງນີ້ ເຮົາເບື້ອງນີ້. ສອງພາ ເຮັດສອງພາ. ໂດຍ. ສົມມຸດກັບເຂົ້າໜ້ອຍນີ້ຕີກັນພຸ້ນແຫຼະນີ້ເນາະ. ເອີ ຕີກັນແລ້ວກັນ ແບບມີອາຫານກິນ ເຂົ້າກໍນ້ອຍໆ ເດັກນ້ອຍຕີກັນແລ້ວນີ້ ຍາດແນວກິນກັນເນາະ. ໂດຍ. ໄອ້ຫຼາຍຄົນນີ້ກິນເຂົ້າຈ້ຳແຈ່ວກໍແຊບເດ້ນີ້ເນາະ. ເອີ ແຊບແຫຼະ. ເອີ ຫວ້າຍເກືອກໍແຊບແລ້ວພີ່ນ້ອງ. ແຊບແບບຫຼາຍຄົນ ຫຼາຍຄົນເນາະ. ຜັກກໍແຊບ. ເອີ ຫຼາຍຄົນກິນ. ກ້ວຍໃຜສະຢູ່ໃນເງົາມ່ວງອະ? ເຂົາຊື້ເດ້ ເຮືອນຫຼັງນີ້ລະຊື້. ໂອ້ ເຮືອນຫຼັງນີ້ບໍ່ຊື້? ນີ້ ປູກກ້ວຍພີ່ນ້ອງເອີຍ ເຕັມຢູ່ໃນຮົ່ມໝາກມ່ວງ. ຢູ່ບ້ານ ເປັນເຖົ້າແກ່ ເປັນເຖົ້າແກ່ຮັບຊື້ກ້ວຍບໍ່ນີ້ນະ? ລົດໃຫຍ່ກໍມີ. ຮະ? ລົດໃຫຍ່ ລົດໃຫຍ່ກໍມີ. ເຂົາໄປແກ່ມັນແຫຼະ. ເພິ່ນມີເບິດເນາະ ເຮືອນຫຼັງນັ້ນເນາະ. ໂດຍ. ມັນມີເລີຍ. ໂທ້ ໄປ ພາຍ່າງເບິ່ງລອບໆເຮືອນເບິ່ງດູຫາ ເປັນແນວໃດເຮືອນຊານເຈົ້ານີ້. ຈະເອົາມາໃສ່ເຮັດຫຍັງ ມັນຊິຢູ່ບໍ່? ໃສ່ ຈະເອົາມາໃສ່ ຢ້ານມັນລົ້ມນະ ໃສ່ ລົ້ມແລ້ວຊິ ຢ້ານມັນລົ້ມ ໃຫ້ມັນ ຢ້ານ ໃຫ້ມັນກ້ອນນຳ. ເອົາມາ ລົ້ມຄືເກົ່າແລ້ວ ມັນເງີງເບິດແລ້ວນີ້. ເຮົາ ອັນນັ້ນລະ ເຮົາຂຸດແຫຼະ. ຂຸດໄອ້ດຶງໄວ້ຊື່ບໍ່ນີ້ນະ? ຂຸດດຶງ. ລົມມານີ້ກໍຫງາຍທວນເລີຍເດ້ນີ້ເນາະ. ເຮັດຫຍັງ? ປົກ ໄດ້ກາດໄປເພື່ອຫຍັງຊະຕົວນີ້? ໝົດເລີຍ. ຮະ? ນີ້ກໍໝົດ ມັນກິນໝົດເລີຍນີ້. ອໍ ໄປເບິດເລີຍນີ້ເນາະ. ນັ້ນແຫຼະ ເຮົາໜີນະ ຍາມມັນຝົນຕົກ ໜີເລີຍ ຢ້ານ. ໂອ້ ເພາະວ່າຊຸມເຈົ້າກໍຢູ່ກັນ 10 ຄົນເດ້ຢູ່ນີ້. 10 ຄົນຢູ່. ຄັກແນ່ບໍ່? ໂດຍ. ບໍ່ຢ້ານມັນຫັກບໍ່? ມັນເອນເບິດແລ້ວນີ້ນະ. ຢ້ານແຫຼະ ມັນບໍ່ມີເຮືອນຢູ່. ຝົນຕົກແນວນີ້ເດ້ ຍາມຝົນຕົກ. ຝົນຕົກແນວນີ້. ໂດຍ. ໄປຂໍຊົນຢູ່ນຳເພິ່ນພຸ້ນເລີຍຕິ? ໂດຍ. ດຶກເຮົານີ້ ຢ້ານມັນລົ້ມ ຢ້ານມັນໄປຢູ່ພຸ້ນ. ໂດຍ ໂອ້ຍ ໂດຍ ໂດຍ. ເດັກນ້ອຍຕາຍ ເດັກນ້ອຍນະ. ໂຢ ບໍ່ໄດ້ວ່າແຕ່ເດັກນ້ອຍແລ້ວ ຜູ້ໃຫຍ່ກໍບໍ່ເຫຼືອແລ້ວ. ແບບຜູ້ໃຫຍ່ນີ້ ຄັນຈັ່ງວ່າ ຄັນເຫັນມັນແປກໆ ດຽວໂຕນເອົາ. ຜູ້ໃຫຍ່ຍັງແບບປົບທັນເນາະ. ໂດຍ ເດັກນ້ອຍແລ້ວປົບບໍ່ທັນພີ່ນ້ອງ. ໂດຍ ນ້ອຍຕາຍແທ້ໆ. ໂດຍ ໃສ ທາງນີ້ເດ້ ບາດຊື່ໆ. ໝ່ອງນີ້ເປັນເຮືອນຄົວບໍ່ ໝ່ອງນີ້ນະ? ນີ້ເຮືອນຄົວອ້າຍເຮົາ. ໝ່ອງນີ້ກໍຄົນນອນບໍ່ ໝ່ອງນີ້ກໍ? ໂດຍ ຄົນເມຍອ້າຍເຮົາມັນປະ. ແຕ່ຕະກີ້ເມຍອ້າຍເຈົ້າກໍຢູ່ນີ້. ໂດຍ. ສະແດງວ່າຄອບຄົວເຈົ້າມາຢູ່ນີ້ເບິດເລີຍ. ໂດຍ. ອໍ ແຕ່ວ່າຕອນທັນໄດ້ປະນີ້ 10 ປາຍຄົນພຸ້ນແຫຼະນີ້ຊະເນາະ. ເມຍມັນປະ ບໍ່ແມ່ນມັນປະເມຍມັນ. ເມຍ ເມຍບໍ່ເປັນຜູ້ປະ? ໂດຍ ເມຍມັນປະ. ເມຍປະເນາະ. ໂດຍ. ເຮືອນເຈົ້ານີ້ທັນໄດ້ມີໄຟຟ້າບໍ່ ເຮືອນເຈົ້ານີ້? ມີ ມີ. ຮະ? ມີໝົດ. ໄຟຟ້າເຂົ້າແລ້ວບໍ່ຢູ່ເຮືອນເຈົ້ານີ້? ໃຊ່. ຍັງບໍ່ມີແຕ່ວ່າ ຍັງ. ຄືວ່າມີເບິດຊະກີ້ນີ້. ຍັງ. ໄຟຟ້າຍັງບໍ່ມີເນາະ. ໂດຍ ບໍ່ມີ. ອັນນີ້ເຮືອນເຈົ້າບໍ່? ສະບາຍດີເດີ. ໂດຍ ລົງມາພີ້ເຈົ້າຫາ. ລົງຢູ່ນີ້ ລົງ. ເຈົ້າລົງທາງໃດ? ແຕ່ເຈົ້າລົງໄປແຕ່ເກົ່າຫາ. ລົງຕໍ່ ເຈົ້າລົງທາງນັ້ນບໍ່? ລົງທາງນັ້ນ ເຈົ້າກໍລົງທາງນັ້ນ ຫຼືວ່າເຈົ້າຊິລົງທາງນີ້ບໍ່? ເຈົ້າລົງໄດ້ບໍ່ທາງນີ້ນະ? ລົງນີ້ບໍ່ໄດ້. ອໍ ເຈົ້າລົງບໍ່ໄດ້ບໍ່ເຈົ້າ? ໄດ້ເອົາຜົວ. ໂອ້ ຄັນເອົາຜົວໄດ້ລົງໃນນີ້ບໍ່ໄດ້. ໂດຍ ໂດຍ. ຕ້ອງໄປລົງທາງບັນໄດເນາະ. ໂດຍ. ເຮົາໄປແຊກກັນໄປນະ. ຄັນລົງໃນນີ້ນີ້ຜິດເລີຍ. ໂດຍ. ໂດຍ ໂດຍ. ຜ່ານ. ເຈົ້າກໍເອົາຜົວແລ້ວກໍມາຢູ່ນຳຜົວເຈົ້າເນາະ. ອັນນີ້ບໍ່ ໝ່ອງຢູ່ໝ່ອງນອນເຈົ້ານະ? ໂດຍ. ບ່ອນນີ້ແຫຼະ. ຜ້າຫົ່ມບໍ່ ອັນຕາກໄວ້ນີ້ນະ? ຜ້າຫົ່ມນະ. ໂອ້ຍ ພີ່ນ້ອງເອີຍ ຂາດເບິດແລ້ວເນາະ. ຜ້າຫົ່ມເຮົາໄດ້ລະ ປະມານ 3 ປີແລ້ວ. 3 ປີແລ້ວ. ໂດຍ. 3 ປີແລ້ວ. ຂຶ້ນເບິ່ງເຮືອນເພິ່ນກ່ອນພີ່ນ້ອງເອີຍ ຂຶ້ນທາງບັນໄດພຸ້ນແຫຼະເນາະ. ໂອ້ ພີ່ນ້ອງ ທີ່ໂທ້ ໄປພີ່ນ້ອງເອີຍ ຂຶ້ນເບິ່ງເຮືອນເພິ່ນກ່ອນ. ຂໍຂຶ້ນແດ່ເດີ ເຮືອນນີ້ເດີ ຂໍອະນຸຍາດເດີ. ໂອ້ ລະວັງຕົວ ລະວັງຕົວບໍ່? ໂດຍ ລະວັງຕົວ. ໂດຍ ໂດຍ ສະບາຍດີ ສະບາຍດີ. ເອົ້າ ເອົາເຈືອນີ້ກວ່າລູກກະ. ອໍ ອັນນີ້ບໍ່ຢູ່ກັນ 10 ຄົນນະ? ໂດຍ 10 ຄົນແຫຼະ. ນີ້ນ້ອງເຮົາ ອັນນີ້ນ້ອງຜົວເຮົາ. ເມຍປະ ເມຍປະ ເມຍປະ. ໂອ້ ຜົວປະ ແຕ່ວ່າ ໜີບໄມເດີ. ໂດຍ. ເຮີ້ຍ ໜີບຢູ່ໃສ? ເຈົ້າຈັບເອົາກໍໄດ້ ເຈົ້າຈັບເອົາເດີ. ໂດຍ. ໄຟຈຸຢູ່ນີ້ ບໍ່ຢ້ານມັນໄໝ້ເຮືອນບໍ່ນີ້ນະ? ເຮືອນເຮົານີ້. ລົງໄປຈຸຢູ່ລຸ່ມກໍບໍ່ໄດ້ບໍ່? ເຮັດກິນຢູ່ເທິງເລີຍ. ໂອ້ ຈຸໄຟລຸກມັນດວກເບິດເດ້ແຖວນີ້ ໄໝ້ບຶ້ມຂຶ້ນມານີ້ແຮງໜັກກວ່າລົມພັດແລ້ວ ເຂົາວ່າ ໝົດແລ້ວ. ເອີ ໂທ້ ທຸກຍາກນີ້ອ້າຍເອີຍ. ໂດຍ. ທຸກຍາກປາກມອງ. ທຸກຍາກປາກມອງ. ໂດຍ. ໃຊ່ໝ່ອງນອນເຈົ້ານະ? ນີ້ນອນນີ້. ໃຊ່ ຍ່າງໄປເບິ່ງດູຫາ. ເອົ້າ ເບິ່ງ. ບໍ່ຫັກບໍ່ແຖວນີ້? ເອົ້າ ລະວັງວັງເດ້. ຫື? ລະວັງຕົວເດ້. ລະວັງຕົວ. ໂດຍ. ລະວັງຕົວນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໝ່ອງຢູ່ໝ່ອງນອນເພິ່ນເນາະ. ໂດຍ. ໂອ້ ຢູ່ກັນຈັກຄົນຢູ່ໃນນີ້? ສອງບໍ່? ບໍ່ ນອນຢູ່ນີ້ສາມ. ສາມຄົນ. ໂດຍ. ສາມຄົນ ທັງລູກຜູ້ນ້ອຍນີ້ບໍ່? ໂດຍ. ເອີ. ລູກ ຜົວ. ລູກກັບຜົວ. ໂດຍ. ເອີ ເຈົ້າຊື່ວ່າຈັ່ງໃດເຈົ້າ? ຊື່ນາງເທີ. ຊື່ນາງເທີ. ໂດຍ. ຊື່ນາງເທີເນາະ. ໂດຍ ອ້າຍ. ອັນຜົວ ຜົວຊື່ຈອງ. ຜົວຊື່ຈອງ ເມຍ ໂດຍ ຊື່ນາງເທີ. ໂດຍ. ລຽກສັ້ນໆກໍຊື່ເທີເນາະ. ໂດຍ. ຊື່ເທີ. ລູກນີ້ຄອງ. ຄອງ. ໂດຍ. ຊື່ຄອງລູກ. ໂດຍ. ໂອ້ ລູກຊື່ຄອງ. ນີ້ຊື່ຄອງ ພໍ່ຊື່ຈອງ. ພໍ່ຊື່ຈອງ ລູກຊື່ຄອງ. ໂດຍ ໂດຍ. ໂອ້ ຄອງກັນຢູ່ໄດ໋ເນາະ. ໂດຍ. ເອີຍ ນ້ອງ ຂະໜົມເດີ. ໂດຍ. ໂດຍ ສະບາຍດີ ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ຕະຫຼາດປອດໄພ ເຈັບໄດ້ໄຂ້ບໍ່ມີເດີ. ໂດຍ. ໄປຫາເງິນ ເງິນຄຳ. ໃຜສະນອນຢູ່ໝ່ອງນີ້ນະ? ນອນນີ້ເອື້ອຍເຮົາ ເອື້ອຍເຮົາເມືອແລ້ວ. ເອື້ອຍຈະເມືອແລ້ວ. ໂດຍ. ເອີ. ເອື້ອຍຜົວເຮົາ. ເອື້ອຍ ເມືອແລ້ວ ເອື້ອຍຜົວເຈົ້າ. ໂດຍ ຜົວເຈົ້າ. ເມືອ. ເພິ່ນ ຜົວປະອ້າຍຜົວເຮົານີ້. ໂອ້ ເພິ່ນປະກັນກັບ ໂດຍ ເພິ່ນປະກັນກັບຜົວເພິ່ນ. ໂດຍ. ແລະທັງເພິ່ນກໍເມືອ. ໂດຍ. ຄົນທຸກຍາກນີ້ເນາະ ປະ. ເພິ່ນເຫັນເຈົ້າທຸກຍາກແລ້ວເພິ່ນປະ. ໂດຍ. ເອີ ບັດເຈົ້າໄດ້ຊະ ເຈົ້າເຫັນຜົວເຈົ້າທຸກຍາກແລ້ວ ເຈົ້າຍັງຊິປະຢູ່ບໍ່ເຈົ້າ? ໂດຍ. ບໍ່ ເຈົ້າຫາເຫັນຜົວເຈົ້າທຸກຍາກອັນນີ້ ເຈົ້າຍັງຊິປະຢູ່ບໍ່ຊະ? ໂດຍ. ເຈົ້າກໍຊິປະບໍ່? ໂດຍ ຜົວປະ. ບໍ່ ເຈົ້າຫັ້ນ ເຈົ້ານະຊິປະບໍ່ເຈົ້າ? ເມຍປະຜົວ. ເອີ ເພິ່ນບໍ່ເຂົ້າໃຈ ພີ່ນ້ອງເອີຍ. ໂດຍ ໂດຍ. ບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ. ເວົ້ານີ້ເວົ້າຄວາມທຸກຍາກ. ໂດຍ ໂດຍ. ບໍ່ຮູ້. ເອີ ເພິ່ນບໍ່ເຂົ້າໃຈປານໃດ ພີ່ນ້ອງເອີຍ. ໂດຍ. ເອີ ພາສາລາວ. ຊິເວົ້າຫຍອກເພິ່ນແຫຼະ ແຕ່ເພິ່ນບໍ່ເຂົ້າໃຈເນາະ. ໂດຍ ຄວາມທຸກຄົນຍາກ. ໂດຍ. ເວົ້າ ເວົ້າທຳນີ້. ເຈົ້າກໍເປັນຄົນຢູ່ບ້ານນີ້ບໍ່ເຈົ້ານະ? ບ້ານນີ້. ເຈົ້າຫາເປັນຄົນບ້ານນີ້ບໍ່? ໂດຍ. ເອົາຜົວບ້ານນີ້. ແລະເຈົ້າຄົນບ້ານໃດເຈົ້າ? ບ້ານນີ້ ບ້ານຕຶມ. ເຈົ້າຫາຄົນບ້ານໃດເຈົ້າ? ເຈົ້າຫາຢູ່ບ້ານໃດເຈົ້າ? ເກີ. ບ້ານລະອູ. ບ້ານ ບ້ານລະອູ. ບ້ານລະອູ. ເອີ. ເຈົ້າມາເອົາຜົວຢູ່ບ້ານນີ້? ໂດຍ. ເຈົ້າບໍ່ແມ່ນຄົນບ້ານນີ້ເຈົ້າເນາະ? ໂດຍ ໂດຍ. ອໍ ໂດຍ ໂດຍ. ເອົາຜົວບ້ານລະອູ. ມາເອົາຜົວບ້ານລະອູ. ເອົາຜົວບ້ານກະຕຶມ ບ້ານແມ່ເຮົາບ້ານລະອູ. ຜົວຢູ່ບ້ານກະຕຶມ. ໂດຍ. ເຈົ້ານະຢູ່ບ້ານລະອູ. ໂດຍ. ເອີ ຊື່ບ້ານກໍຊິຮ້ອງຍາກໆແດ່ພີ່ນ້ອງເອີຍ. ບໍ່ຮູ້. ໂດຍ. ເຮົາເວົ້າຄວາມທຸກຍາກ. ໂດຍ ໂດຍ ໂດຍ. ເວົ້າບໍ່ຮູ້ນີ້ ເຮົາເວົ້ານີ້ບໍ່ຮູ້. ໂດຍ ໂດຍ. ໂອ້ ຖືວ່າຮູ້ແລ້ວນີ້ນະ. ໂດຍ. ເຂົ້າໃຈຢູ່ ເຂົ້າໃຈຢູ່ ຖືວ່າຮູ້ຢູ່. ໂດຍ. ເພິ່ນກໍເວົ້າພາສາລາວໄດ້ຢູ່ພີ່ນ້ອງ. ໂດຍ. ແຕ່ວ່າບາງຄຳເພິ່ນກໍບໍ່ຮູ້ເນາະ. ໂດຍ ອ້າຍ. ຄົນທຸກຍາກ. ໂດຍ ໂດຍ. ຫຼາຍໄດ໋ຄົນນີ້ເດ້. ຫຼາຍບໍ່? ໂດຍ. ບໍ່ມີເຂົ້າກິນ ໄປຊື້ເຂົ້າໂລ ໄປເຮັດໄຮ່ ໄປຕາງໄຮ່ ໄປຊື້ເຂົ້າໂລ. ມີເຂົ້າກິນ. ຫຼາຍຄົນນີ້. ມີຄົນໃນເຮືອນນີ້ຫຼາຍເນາະ. ໂດຍ. ເຮືອນຜົວເຮົານີ້ຫຼາຍ. ຫຼາຍ. ໂດຍ. ບັດເຮືອນເຈົ້າເດ້ຊະ? ເຮືອນນີ້ ຢູ່ເຮືອນເຈົ້າຄົນບໍ່ຫຼາຍບໍ່? ຢູ່ເຮືອນແມ່ເຈົ້າ? ເຮືອນຄົນແມ່ເຮົາ. ໂດຍ. ຫຼາຍ. ຫຼາຍຄືກັນ. ຫຼາຍຄືກັນແຫຼະ. ເອີ ຢູ່ເຮືອນແມ່ເຈົ້າກໍທຸກຍາກຄືກັນບໍ່? ທຸກຍາກຄືກັນແຫຼະ. ທຸກຍາກຄືກັນ. ໂດຍ. ເອີ ມີເຂົ້າກິນ. ເອີ ເຮືອນແມ່ເຮົາ. ເຮືອນແມ່ເຈົ້າກໍຫຼັງຊ່ຳນີ້ບໍ່? ໂດຍ ອ້າຍ. ຫຼັງນ້ອຍຄືກັນບໍ່? ໂດຍ. ເອີ ເຈົ້າອາຍຸຈັກປີລະ? ນີ້ ແມ່ນ 26. 26. ໂດຍ. ໂດຍ ໂດຍ ຍັງ ລຸ້ນນ້ອງຂ້ອຍຢູ່ເຈົ້າ. ໂດຍ. ເອົາຈ້ະ ໂອເຄຊະເນາະ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ມື້ນີ້ກໍເຂົ້າມາຢ້ຽມມາຢາມເນາະ. ໂດຍ ໂດຍ. ໄດ້ເຂົ້າມາຢ້ຽມມາຢາມທັງສາວ ເຈົ້າຊື່ຈັ່ງໃດນະ ຂ້ອຍລືມ. ຊື່ນາງເທີ. ຊື່ເທີເນາະ. ໂດຍ. ຊື່ສາວເທີ ພີ່ນ້ອງເອີຍ. ໂດຍ. ຢູ່ດີມີແຮງນະອ້າຍ. ໂດຍ ໂດຍ ໂດຍ. ລ່ຳລວຍເດີ. ໂດຍ ໂດຍ. ໄປຫາເງິນ ໄປຫາເງິນມາລ່ຳລວຍ. ບໍ່ລ່ຳບໍ່ລວຍ. ໂດຍ. ເອົ້າ ກໍໃຫ້ລ່ຳໃຫ້ລວຍແຕ່ວ່າ. ໂດຍ ໄປຫາເງິນລ່ຳລວຍ. ໂດຍ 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 ໂດຍ. ທຸກຍາກປາກໝອງ. ໂດຍ ໂດຍ ໂອເຄ. ໄປຊ່ວຍໄຮ່ນີ້. ໂດຍ ໂດຍ ໂດຍ. ໄປຊ່ວຍໄຮ່ ທຸກຍາກຊ່ວຍໄຮ່ນີ້. ໂດຍ ໂດຍ ໂດຍ. ເງິນຄຳລ່ຳລວຍ. ໂດຍ ໂດຍ ໂອເຄ ຈ້າ ສູ້ໆເດີນ້ອງເດີ. ໂດຍ. ໂດຍ ໂດຍ ເອົາ ທາງຂ້ອຍກັບປະເດີ. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ. ຄ່າຫົວຄ່າດອງເຮົາບໍ່ມີ. ເງິນຄ່າຫົວຄ່າດອງບໍ່ມີ. ໂດຍ ບໍ່ມີ. ຜົວເຮົາມີຄ່າດອງ. ຜົວຍັງບໍ່ໃຫ້ບໍ່? ໂດຍ ບໍ່ມີເງິນ. ມີເງິນ. ເອົາ ຜົວ ດຽວ ເຮົາທຸກຍາກ. ດຽວຊ່ອຍກັນຫາ ແລ້ວກໍຈັ່ງຄ່ອຍໃຫ້ເພິ່ນເນາະ. ໂດຍ. ເລື່ອງຄ່າດອງພີ່ນ້ອງ. ເອົາໄມ້ນຳລູກຊາຍເຈົ້າແດ່. ມາ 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 ເອົາ ເຈົ້າມາເລີຍກໍໄດ້ ດຽວຂ້ອຍຊິກັບແລ້ວ. ບໍ່ມີເງິນ. ໂດຍ ໂດຍ ໂດຍ. ບໍ່ມີເງິນ ອ້າຍເອີຍ. ບໍ່ມີກໍບໍ່ເປັນຫຍັງ ຂໍພຽງແຕ່ຮັກແພງກັນ ແລະ ຢູ່ນຳກັນນະດີແລ້ວເນາະ. ໂດຍ. ດຽວເງິນຄຳຈັ່ງຫາຊ່ອຍກັນເນາະ. ໂດຍ ໂດຍ. ມີຊ່ອຍນີ້ເນາະ. ຊິຊ່ອຍບໍ່ອັນນີ້ນະ? ເຈົ້າບໍ່ມີຊິຊ່ອຍ ເຈົ້າເລີຍໃສ່ຜ້າຍ. ໂດຍ. ໂອ້ ໂດຍ ມີເງິນ. ບໍ່ມີເງິນກໍເລີຍແຂນຜ້າຍແທນ. ໂດຍ. ໂອ້ ບໍ່ມີຊິຊ່ອຍເພິ່ນວ່າ. ໂອ້ ໃສ່ຕົວນີ້ແຫຼະຊິໄດ້ປອດໄພບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ຜົວເຮົາທຸກຍາກ. ໂດຍ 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 ໂດຍ. ເຮືອນ ຄ່າຫົວຄ່າດອງບໍ່ມີ. ໂດຍ. ບໍ່ມີເງິນ. ທຸກຍາກຜົວເຮົາ. ໂດຍ. ເຂົ້າກິນກໍອຶດ ອຶດຕະຫຼອດ. ໂດຍ ໂດຍ. ເອົາຊະເນາະ. ຍາກປາກໝອງ ແມ່ເຮົາທຸກຍາກ. ໂດຍ ໂດຍ ໂດຍ. ແມ່ເຮົາບໍ່ມີ ບໍ່ມີແມ່ເຮົານີ້. ໂດຍ. ເອົ້າ ເຈົ້າບໍ່ໄດ້ມີແມ່ບໍ່? ບໍ່ມີແມ່ ແມ່ເຮົາຕາຍແລ້ວ. ພໍ່ເຮົາເອົາຜົວໃໝ່. ເອົາເມຍໃໝ່ແຕ່ວ່າ. ໂດຍ ໂດຍ ເອົາເມຍໃໝ່. ເອົາເມຍໃໝ່ເນາະ. ໂດຍ. ເມຍພໍ່ເຮົາເອົານີ້ ບ້ານຂ້າງນີ້. ໂດຍ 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 ໂດຍ. ເອົາ ໂອເຄ ຊະ ຂ້ອຍກັບປະເດີບັດນີ້ເດີ. ໂດຍ ໄປ ໄປ ພີ່ນ້ອງ. ໂດຍ ໂດຍ ໂດຍ. ໂອເຄເນາະ ພີ່ນ້ອງເອີຍ ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍ ກໍຖືວ່າໄດ້ຮູ້ກັນແລ້ວເນາະ ພີ່ນ້ອງເອີຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວ ສຳບາຍດີ ໄປ ພີ່ນ້ອງ.